ສຸດສຸສັງ ລະພະເຕ ປັນຍັງ ຟັງດ້ວຍດີຍ່ອມເກີດປັນຍາ. ຄຸນຄ່າຂອງຄວາມອົດທົນ. ລົ້ມແລ້ວລຸກ, ລຸກແລ້ວເດີນໄປຂ້າງໜ້າ. ສ້າງປັນຍາຕ້ອງອົດທົນຄົນບໍ່ຖອຍ. ຄວາມສຳເລັດຢູ່ຂ້າງໜ້າຍັງລໍຄອຍ. ກ້າວຕໍ່ໄປກໍຕ້ອງເຖິງຊຶ່ງຈຸດໝາຍ. ຫຼາຍຄັ້ງທີ່ຕ້ອງຮ້ອງໄຫ້, ຫຼາຍຄັ້ງທີ່ຕ້ອງເສຍໃຈ, ຫຼາຍຄັ້ງທີ່ຕ້ອງເຮັດຜິດ ແລະ ອີກຫຼາຍໆຄັ້ງທີ່ຮູ້ສຶກບໍ່ດີ. ແຕ່ບໍ່ໜ້າເຊື່ອ ເພາະຫຼາຍໆຄັ້ງເຫຼົ່ານັ້ນເຮັດໃຫ້ເຮົາເຂັ້ມແຂງ, ເພາະຫຼາຍໆຄັ້ງທີ່ຜິດພາດເຮັດໃຫ້ເຮົາພັດທະນາຂຶ້ນ, ເພາະຫຼາຍໆຄັ້ງທີ່ບໍ່ດີເຮັດໃຫ້ເຮົາຮູ້ຄຸນຄ່າຂອງຄວາມດີ ແລະ ເຮັດຄວາມດີຫຼາຍຂຶ້ນ. ເອົາຄວາມທໍ້ແທ້ໄວ້ເບື້ອງຫຼັງ, ກ້າວເດີນໄປຂ້າງໜ້າຢ່າງຕັ້ງໃຈ ແລະ ມີຄວາມຫວັງ. ຄວາມຕັ້ງໃຈຈະເປັນເຄື່ອງນຳພາໃຫ້ເກີດຄວາມສຳເລັດ. ຄວາມຫວັງຈະເປັນກຳລັງໃຈໃຫ້ເຮົາອົດທົນຕໍ່ສູ້. ເຖິງແມ້ຈະທໍ້ແທ້, ແຕ່ເຮົາຈະບໍ່ທໍ້ຖອຍ. ເປັນຄຳເວົ້າທຳມະດາ, ແຕ່ບໍ່ທຳມະດາຈິງໆ. ສຳລັບນັກຕໍ່ສູ້ບໍ່ຍອມແພ້, ຂໍຈົ່ງອົດທົນ, ຄວາມສຳເລັດ ແລະ ສົມຫວັງຍັງລໍຄອຍເຮົາຢູ່, ບໍ່ໄປໃສ, ສູ້ໆ. ເຖິງທໍ້ແທ້, ແຕ່ເຮົາບໍ່ທໍ້ຖອຍ, ຈະຄ່ອຍໆເດີນໄປ, ບໍ່ກັບຫຼັງ. ເຖິງທຸກຍາກ, ມີຄວາມດີເປັນພະລັງ, ດ້ວຍໃຈຫວັງ, ສຳເລັດຜົນ, ພົ້ນທຸກເອີຍ. ຂໍຈະເລີນພອນ.